ຜູ້ຮັບສະໝັກເລືອກຕັ້ງເປັນສະມາຊິກສະພາແຫ່ງຊາດຊຸດທີ 10 ປະຈຳເຂດເລືອກຕັ້ງທີ 1 ນະຄອນຫຼວງວຽງຈັນ ທີ່ໄດ້ສືບຕໍ່ລົງໂຄສະນາຫາສຽງຕໍ່ກັບຜູ້ມີສິດປ່ອນບັດເລືອກຕັ້ງຈຳນວນສີ່ບ້ານຂອງເມືອງນາຊາຍທອງ ນະຄອນຫຼວງວຽງຈັນ ເພື່ອໃຫ້ປະຊາຊົນໄດ້ພົບໜ້າພໍ້ຕາກັບຜູ້ສະໝັກຮັບເລືອກຕັ້ງ ແລະ ເພື່ອເປັນບ່ອນອີງໃນການເລືອກເອົາສະມາຊິກສະພາແຫ່ງຊາດ ທີ່ເປັນຕົວແທນແຫ່ງສິດ ແລະ ຜົນປະໂຫຍດອັນຊອບທຳຂອງປະຊາຊົນ. ໃນວັນທີ 16 ກຸມພາ 2026 ນີ້, ຜູ້ສະໝັກຮັບເລືອກຕັ້ງເປັນສະມາຊິກສະພາແຫ່ງຊາດຊຸດທີ 10 ປະຈຳເຂດເລືອກຕັ້ງທີ 1 ນະຄອນຫຼວງວຽງຈັນ ໜ່ວຍທີ 2 ປະກອບມີຫ້າທ່ານ ຄື ທ່ານ ທະນົງໄຊ ຄຸດໄພທູນ ນຳເບີ 3, ທ່ານ ວີແກ້ວ ບຸບຜາວັນ ນຳເບີ 8, ທ່ານ ສີວຽງທອງ ສໍພາບມີໄຊ ນຳເບີ 15, ທ່ານ ສົມບັດ ຈັນທະມາດ ນຳເບີ 18 ແລະ ທ່ານນາງ ຈຳປາທອງ ທະລົງແສງຈັນ ນຳເບີ 23 ໄດ້ພ້ອມກັນສືບຕໍ່ລົງພົບປະ ແລະ ໂຄສະນາຫາສຽງຕໍ່ຜູ້ມີສິດເລືອກຕັ້ງ ຢູ່ທີ່ວັດບ້ານໂພນຄຳ ເມືອງນາຊາຍທອງ ນະຄອນຫຼວງວຽງຈັນ, ໂດຍມີກຳມະການປະຈຳພັກເມືອງ, ເລຂາພັກບ້ານ ແລະ ປະຊາຊົນໃນສີ່ບ້ານ ປະກອບມີບ້ານໂພນຄຳ, ນານາດ, ຫົວນາ ແລະ ບ້ານນາທອນເຂົ້າຮ່ວມ. ການລົງພົບປະ ແລະ ໂຄສະນາຫາສຽງໃນຄັ້ງນີ້, ຜູ້ສະໝັກຮັບເລືອກຕັ້ງເປັນສະມາຊິກສະພາແຫ່ງຊາດຊຸດທີ 10 ຈຳນວນຫ້າທ່ານ ໄດ້ຜັດປ່ຽນກັນສະເໜີປະຫວັດຕົນເອງໂດຍຫຍໍ້. ໃນໂອກາດນີ້, ທ່ານ ທະນົງໄຊ ຄຸດໄພທູນ ຍັງໄດ້ຍົກໃຫ້ເຫັນຄວາມສຳຄັນ ແລະ ຈຸດປະສົງຂອງການລົງໂຄສະນາຫາສຽງ ເພື່ອສ້າງໂອກາດໃຫ້ຜູ້ມີສິດເລືອກຕັ້ງ ແລະ ຜູ້ຮັບສະໝັກເລືອກຕັ້ງໄດ້ພົບປະເຊິ່ງກັນແລະກັນ, ເຮັດໃຫ້ຜູ້ມີສິດເລືອກຕັ້ງໄດ້ພົບໜ້າພໍ້ຕາຂອງຜູ້ສະໝັກຮັບເລືອກຕັ້ງສະມາຊິກສະພາແຫ່ງຊາດ ແລະ ກຳໄດ້ຊີວະປະຫວັດການເຄື່ອນໄຫວຂອງຜູ້ສະໝັກຮັບເລືອກຕັ້ງ ເພື່ອເປັນບ່ອນອີງໃນການເລືອກເອົາສະມາຊິກສະພາແຫ່ງຊາດທີ່ເປັນຕົວແທນແຫ່ງສິດ ແລະ ຜົນປະໂຫຍດອັນຊອບທຳຂອງປະຊາຊົນ. ເຊິ່ງເຂດເລືອກຕັ້ງທີ 1 ນະຄອນຫຼວງວຽງຈັນ ມີຜູ້ສະໝັກທັງໝົດ 25 ທ່ານ, ໃນນັ້ນຈະໄດ້ຂີດອອກຫົກທ່ານ, ຈົ່ງໄວ້ 19 ທ່ານ. ໃນຕອນທ້າຍ ຍັງໄດ້ເນັ້ນໜັກໃຫ້ຜູ້ມີສິດເລືອກຕັ້ງພ້ອມກັນໄປໃຊ້ສິດເລືອກເອົາສະມາຊິກສະພາແຫ່ງຊາດຢ່າງພ້ອມພຽງ ເພື່ອຮັບປະກັນໃຫ້ການເລືອກຕັ້ງທີ່ຈະມີຂຶ້ນໃນວັນທີ 22 ກຸມພາ 2026 ທີ່ຈະມາເຖິງນີ້ ບັນລຸໄດ້ຕາມຈຸດປະສົງ ແລະ ລະດັບຄາດໝາຍທີ່ວາງໄວ້. ໃນໂອກາດນີ້, ນາຍບ້ານບ້ານຫົວນາຍັງໄດ້ໃຫ້ສຳພາດວ່າ: ບ້ານຂອງຂ້າພະເຈົ້າກໍເປັນບ້ານໜຶ່ງທີ່ໄດ້ຮັບໜ່ວຍເລືອກຕັ້ງໜ່ວຍໜຶ່ງເປັນເອກະລາດຂອງຕົວເອງ. ປັດຈຸບັນຄວາມພ້ອມຂອງບ້ານພວກເຮົານີ້ ປັດຈຸບັນນີ້ພວກເຮົາກຳລັງ ປະຊາກອນທັງໝົດເນາະ ຂອງບ້ານພວກເຮົາຫັ້ນມີຢູ່ 567 ຄົນ. ຜູ້ມີສິດຕົວຈິງທີ່ພວກເຮົາໄດ້ກະກຽມປັດຈຸບັນຖືວ່າ 288 ຄົນ. ໜ້າວຽກທີ່ພວກເຮົາເຮັດປັດຈຸບັນນີ້ເນາະ ພາຍຫຼັງທີ່ພວກເຮົາໄດ້ແຈ້ງການ ແລະ ກໍໄດ້ຮັບຄຳສັ່ງ ໜ້າວຽກຂອງພວກເຮົາຫຼັກໆກໍແມ່ນ ໜຶ່ງ ລະແມ່ນພວກເຮົາກໍໄດ້ລົງແຈ້ງຂ່າວເນາະ ໃຫ້ພໍ່ແມ່ປະຊາຊົນຮັບຮູ້ຮັບຊາບກ່ຽວກັບການບັດເລືອກຕັ້ງຊຸດນີ້ເນາະ ບັດເລືອກຕັ້ງຂອງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນນະຄອນຫຼວງຊຸດທີ 5. ຄວາມພ້ອມປັດຈຸບັນນີ້ແມ່ນພວກເຮົາໄດ້ນຳເອົາເອກະສານນິຕິກຳຕ່າງໆເນາະ ແຈ້ງການໃຫ້ໜ່ວຍ 10 ຫຼັງຄາ ພໍ່ແມ່ປະຊາຊົນຮັບຮູ້ເຂົ້າໃຈຕໍ່ບັດເລືອກຕັ້ງຄັ້ງນີ້. ຖືວ່າຄວາມພ້ອມຂອງພວກເຮົານີ້ ເປັນຕົ້ນກໍແມ່ນພວກເຮົາໄດ້ຕິດລາຍຊື່ຜູ້ແທນຢູ່ສອງຈຸດ ຫ້ອງການບ້ານ ແລະ ກໍວັດບ້ານຫົວນາຂອງພວກເຮົາ. ປັດຈຸບັນນີ້ຄວາມພ້ອມກໍຖືວ່າໄດ້ໜ້າວຽກ ເພາະວ່າປັດຈຸບັນພວກເຮົາໄດ້ຂຽນໃບຢັ້ງຢືນເປັນທີ່ຮຽບຮ້ອຍແລ້ວເນາະ ແລະ ກໍລໍຖ້າວັນເວລາ ສະຖານທີ່ແມ່ນພວກເຮົາໄດ້ເອົາຢູ່ວັດເນາະ ກໍຊິມີແນວນັ້ນເນາະ ສະເພາະບ້ານຂອງຂ້າພະເຈົ້າ. ຂໍຂອບໃຈ.